ຟ້າວຕາຍໄປຊັ້ນ ຍັງບໍ່ໄດ້ທັນເຫິງເນາະ. ຢ້ານຝົນຕົກນັ້ນແຫຼະ ຢ້ານມັນອອກໝົດແລ້ວ. ຮະ? ຖົງຢາງກໍຂາດແລ້ວ. ຖົງຢາງກໍຂາດແລ້ວ. ໂດຍ ຂາດແລ້ວ ມັນຄືນກໍປົບອີກ. ຄືນນີ້ບໍ່? ໂດຍ. ປົບໄປໃສ? ອັນນັ້ນຝົນຕົກ. ຝົນຕົກແລ້ວປົບ. ໂດຍ. ມັນຕົກແຕ່ຄືນນີ້ພຸ້ນ. ໂດຍ ນີ້ກໍຍັງຫຼຸດແລ້ວ. ປົບໄປຢູ່ໃສບັດນີ້? ໂອ້ ຫອບເສື້ອຫອບຜ້າໄປເລີຍ. ໂອ້ ຜ້າຫົ່ມນອນນະ ຢ້ານ. ຢ້ານ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ FC ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເອີຍເນາະ. ເນາະ ຜູ້ ພີ່ນ້ອງສາວທອງ ໜ້າທີ່ສາວທອງພາລູກລົງແຕ່ເຮືອນ. ເອົ້າ ຕົກເດ້ນະ ພາກັນໄດ້ຢູ່ບໍ່? ໂອ້ ສາວທອງ. ເອົ້າ ເອົ້າ ມາພີ້ ຮົ່ມພີ້. ພີ້ມານັ່ງຮົ່ມພີ້ ສາວທອງ. ເອົ້າ ເຈົ້າບໍ່ຢ້ານບໍ່ໄປເບິ່ງຜີ? ຢ້ານເຮັດຫຍັງ? ຍັງບໍ່ໄດ້ມາບໍ່? ກໍມາແລ້ວ. ສະບາຍດີ. ສະບາຍດີ. ເຫັນບໍ່ ບ່າວຈ້ອຍ? ເຫັນ ເຫັນ. ປິດໄມໃຫ້ແດ່ ປິດໄມໃຫ້ແດ່ເດີ. ຕິດຄ້າງອີກເລີຍ. ເອີ ຢ່າຕິດໃກ້ກັນເດີ. ຕິດໃກ້ກັນລະ. ບໍ່ໄດ້ ມັນຊິຊັອດເດີ. ຊັອດຂ້ອຍຕາຍແລ້ວຂ້ອຍ. ຫັນໜ້າ ຫັນອອກມາ. ເອົາໜ້າມັນອອກມາ. ຫັນອອກມາ ຫັນທາງໄຟອອກມາ. ເອີ ດຽວມັນຊິລະເບີດໃສ່ເຈົ້ານະ. ເຈົ້າເປັນໂທດແລ້ວ. ເອົາແລ້ວ ຂອງຂ້ອຍເດ້ ຊັ້ນຫັນອອກນຳເອງ. ລືມເດ້ ໃສ່ເລີຍ ລືມຕະຫຼອດ. ເອົາມັນລະເບີດລະ ບ່າວຈ້ອຍເປັນໂທດວ່າຊັ້ນ. ເອີ. ຜົວເຈົ້າໄປຖິ້ມຜີບໍ່? ໂດຍ. ໂອ້ ໃນບ້ານເພິ່ນມີງານສົບພີ່ນ້ອງເອີຍເນາະ. ແມ່ນ. ສຽງກໍຢາກດັງແດ່ຈັກໜ້ອຍເດີ ອັນນີ້ກໍດີ. ຂໍໂທດຂໍອະໄພນຳເນາະ. ແມ່ນ ຂໍໂທດຂໍອະໄພ. ເຈົ້າກໍມາແຕ່ພຸ້ນບໍ່? ໂດຍ. ອໍ ມາແຕ່ຊ່ອຍກັນຄົນໃນບ້ານ. ໄດ້ເຮັດວຽກຊ່ອຍເພິ່ນຄືກັນ. ໂດຍ. ເຈົ້ານະເຮັດຫຍັງເອົາຊ່ອຍ? ນັ້ນ ຕັກໃຫ້ເຂົ້ານັ້ນຂອງກິນນັ້ນແຫຼະ. ໂອ້ ຕັກໃຫ້ເຂົ້າຂອງກິນ. ໂດຍ. ຕັກຂອງຢູ່ຂອງກິນ ຍໍເຂົ້າຍໍນ້ຳ ແຂກຄົນເນາະ. ໂດຍ. ລູກຜູ້ໜຶ່ງເດ້ສາ ໄປທາງໃດນະ? ໄປແລ້ວ ເປັນຄົນຂີ້ດື້. ໃສ່ເສື້ອຜ້າໃໝ່ບໍ່ລູກນີ້? ໂດຍ. ເອົ້າ ເບິ່ງດູທ້ອງລູກເປັນຫຍັງ ຄືມັນກິນອີ່ມບໍ່ ຄືທ້ອງສີໃຫຍ່ໆ ເບັ່ງ ໆ. ມັນກິນຊີ້ນແລ້ວນີ້. ມັນກິນຊີ້ນ. ໂດຍ. ເອີ ຂຶ້ນເບິ່ງດູ. ເອີ ອໍ ມັນກິນຊີ້ນອີ່ມ. ໂດຍ. ມັນສົດນ້ຳ ມັນກິນອີ່ມເນາະ. ຄືເຫັນທ້ອງສີອ່ອງລ່ອງຢູ່. ເອີ ກິນຊີ້ນອີ່ມແລ້ວ. ພີ່ນ້ອງເອີຍເນາະ ຖ້າເກີດວ່າມີ ເອົາ ບ່າວຈ້ອຍມີຫຍັງກໍຂ່າວດີຊະບໍ? ມີຂ່າວດີຊິມາບອກສາວທອງ. ຂ່າວດີ. ດີໃຈບໍ່? ດີໃຈ. ແມ່ນຫຍັງລະ ດີໃຈກ່ອນແລ້ວ ຍັງບໍ່ໄດ້ທັນບອກ. ອ້າວ ບໍ່ທັນໄດ້ບອກເລີຍ ດີໃຈກ່ອນແຫຼະ. ໂດຍ. ອໍ ເຂົາວ່າຂ່າວດີນີ້ແມ່ນດີໃຈໂລດເນາະ. ໂດຍ. ດີໃຈໄວ້ກ່ອນໂລດເນາະ. ໂດຍ. ແຕ່ມື້ໃໝ່ພຸ້ນແຫຼະ. ບ່າວລາວກໍດີໃຈນຳຄືກັນແຫຼະ ສາ ຄັນວ່າຂ່າວດີ. ດຽວ ກໍບໍ່ປານໃດເລີຍເຮີ້ຍ. ເຖິງມື້ນັ້ນກັນຊິມາເຊີໄພຣສ໌ ບໍ່ທັນບອກ. ມາແຈ້ງ ມາແຈ້ງຂ່າວດີ ມາແຈ້ງຊື່ໆ ໄດ໋. ໂດຍ. ເອີ ຂ້ອຍກໍດີໃຈເບິດ ຂ້ອຍຫຼຸດໆຢູ່ວ່າຫຍັງເນາະຂ່າວດີ. ເອົາເປັນມື້ໜ້າ ເພາະວ່າ ເປັນມື້ໜ້າເດ້ສາວທອງ. ຕາຍກ່ອນແລ້ວ. ຕາຍແນວໃດ? ອ້າວ ຕາຍໄປໃສບາດນີ້? ມື້ດຽວກໍຊິຕາຍແລ້ວຕິ. ລູກກໍຍັງນ້ອຍຢູ່ ກໍຊິວ່າຊິຕາຍແລ້ວບາດນີ້. ເຈົ້າຊິຟ້າວຕາຍໄປຊັ້ນ ຍັງບໍ່ໄດ້ທັນເຫິງເນາະ. ຢ້ານຝົນຕົກນັ້ນແຫຼະ ຢ້ານມັນອອກໝົດແລ້ວ. ຮະ? ຖົງຢາງກໍຂາດແລ້ວ. ຖົງຢາງກໍຂາດແລ້ວ. ໂດຍ. ຂາດແລ້ວ ມັນຄືນກໍປົບອີກ. ຄືນນີ້ບໍ່? ໂດຍ. ປົບໄປໃສ? ອັນນັ້ນຝົນຕົກ. ຝົນຕົກແລ້ວປົບ. ໂດຍ. ມັນຕົກແຕ່ຄືນນີ້ພຸ້ນ. ໂດຍ. ນີ້ກໍຍັງຫຼຸດແລ້ວ. ປົບໄປຢູ່ໃສບັດນີ້? ໂອ້ ຫອບເສື້ອຫອບຜ້າໄປເລີຍ. ໂອ້ ຜ້າຫົ່ມນອນນະ ຢ້ານ. ຢ້ານ. ເສື້ອຫອບຜ້າໄປເລີຍພີ່ນ້ອງ. ພີ່ນ້ອງບໍ່ ເຮືອນດີນີ້ເປັນພີ່ນ້ອງກັນບໍ່? ພີ່ນ້ອງກັນນັ້ນແຫຼະ. ຢູ່ເຮືອນໃກ້ແບບພີ່ນ້ອງ. ຄອບຄົວນີ້ກໍເປັນອີກຄອບຄົວໜຶ່ງພີ່ນ້ອງເອີຍ ທີ່ວ່າທຸກ ຍາກຂາດເຂີນອີ່ຫຼີ ສຸດໆເລີຍເນາະ. ສຳວ່າສຸດໆເດ້ ຫຼັງຄາກະໃສ່ຜ້າມຸງ ໃສ່ຜ້າມຸງ. ຄັນບໍ່ມີແບບວ່າຢູທູບເຂົ້າມາຖ່າຍນີ້ ກໍຊິຢູ່ແບບນີ້ປະຈຳ ຊິຢູ່ແບບນີ້ແຫຼະ. ອໍ ສ່ວນວ່າຜ້າແອ້ມກໍເອົາຜ້າສະບົງຍາຄູມາ ເປັນຜ້າແອ້ມເທິງຫົວອີກ. ກັນຜີບໍ່ ໃສ່ຜ້າສະບົງ? ກັນເຮັດຫຍັງ ຍາຄູໃຫ້ກໍກັນ ມັນຊິກັນເຮັດຫຍັງ ມີເຮືອນກັນ. ຢ້ານວ່າຍາຄູເທດແລ້ວກໍເອົາໄວ້ໃຫ້ເຈົ້າກັນຜີ ຢ້ານວ່າເຈົ້າຢ້ານ. ຂ້ອຍບໍ່ຢ້ານ. ບໍ່ຢ້ານຜີ? ບໍ່. ໂອ້ຍ ເອີ ດີເນາະ ລາວບໍ່ຢ້ານລາວ. ເຈົ້າກ້າບໍ່ໄປຜູ້ດຽວ? ກ້າ. ອັນນັ້ນເຮືອນຫຼັງນີ້ຕາຍ. ເອີ ຂ້ອຍນອນຜູ້ດຽວ. ນອນຢູ່ໃສ? ເຮືອນ ຂ້ອຍນອນຜູ້ດຽວເດ້. ຜົວໄປໃສຊະ? ຜົວຂ້ອຍມັນໄປການກົບ. ຜົວໄປການກົບ. ນັ້ນໄດ້ເຂົ້າມາແລ້ວເດ້ນະ ຜົວຂ້ອຍມາແລ້ວ. ຜົວເຈົ້າບໍ່? ບໍ່ ຊີ້ໄປຊື່ ມີແຕ່ວ່າຜົວເຈົ້າເລື້ອຍໆ ກີ້ນີ້ກໍຊີ້ໄປພຸ້ນ. ບໍ່ ອັນນັ້ນຂ້ອຍເບິ່ງ. ໂອ້ ອາຍກໍເລີຍເວົ້າ. ຄິດວ່າພຸ້ນກັບຜົວ ພີ້ກັບຜົວ ບໍ່ແມ່ນເດ້ ເວົ້າໄປເລື້ອຍໆເດ້ ສາວເຖົ້າ. ຜົວພຸ້ນຜົວ. ໂອ້ ມີຜົວຈັກຄົນສາວທອງ ເວົ້າອີ່ຫຼີ? ແມ່ນຫຍັງ? ເຈົ້າມີຜົວຈັກຄົນ? ສອງຄົນ. ເອົ້າ ເອົ້າ ແມ່ນຫັ້ນແຫຼະ ລາວມີສອງ. ຜູ້ໜຶ່ງໄດ້ສະໄວ້ທາງໃດ? ປະ ໄປເຊື່ອງໄວ້ໃນໃສ? ອັນນັ້ນຂ້ອຍປະແລ້ວອັນນັ້ນ. ໂອ້ ບໍ່ແມ່ນເຈົ້າປະ ບໍ່ແມ່ນເຂົາປະເຈົ້າບໍ່? ບໍ່ ຂ້ອຍປະເອງເດີ. ໂອ້ ໂອ້ ນາງວັນທອງສອງໃຈຕົວະນີ້ ແມ່ນບໍ່ເຈົ້າ? ໂດຍ ໂດຍ ໂອ້ ແຕ່ວ່າເປັນນຳເລື້ອຍໆເດ້ ແລ້ວກໍຊ່ຳກັບນ້ອງລອຍແລ້ວ ເວົ້າແນວໃດກໍ ຊິຮູ້ໄດ້ນີ້ ນາງວັນທອງສອງໃຈ ລາວກໍບໍ່ຄ່ອຍຮູ້ຈັກໂດຍໄປຊື່ໆດອກ. ແມ່ນ ກໍຂໍໂທດຂໍອະໄພນຳເນາະ ບໍ່ຫຍອກລາວ ເວົ້າບໍ່ໄດ້ຫົວຊື່ ເນາະ. ເອົາ ເວົ້າຫຼິ້ນເວົ້າຫົວໄດ້ສາວທອງ. ຫຼິ້ນເວົ້າຫົວ. ອໍ ແຕ່ວ່າລູກສອງຄົນນີ້ກັບຜົວຄົນນີ້ເນາະ. ແມ່ນບໍ່? ບໍ່ແມ່ນ ມັນໃນລູກສອງຄົນຜົວຕົວນີ້. ອັນນັ້ນລູກ ມີລູກນັ້ນຜູ້ໜຶ່ງເສຍ. ໂອ້ ປະກັນ ບໍ່ໄດ້ຕີກັນນັ້ນເດີ. ໂດຍ ປະກັນເລີຍ. ຜົວຄົນທຳອິດນະລູກເສຍເນາະ. ໄດ້ນຳກັນຜູ້ໜຶ່ງ. ແປວ່າລາວໄດ້ລູກສາມຄົນນີ້ແຫຼະ. ແມ່ນ ຊິຢູ່ນຳກັນເລີຍເນາະບາດ. ໝັ້ນໃຈບໍ່ສາວທອງວ່າຊິໄດ້ຢູ່ນຳກັນເລີຍກັບຄົນ? ບໍ່ໄດ້ໄກ. ເຈົ້າຄັກແນ່ບໍ່ວ່າຊິຢູ່ນຳກັນກັບຄົນນີ້ເລີຍ? ຄົນນັ້ນນີ້? ແມ່ນ. ຈັກແລ້ວ. ຈັກແລ້ວເນາະ. ໂດຍ. ເປັນຈັ່ງໃດຄືວ່າຈັກແລ້ວ? ລາວບໍ່ຫຼໍ່ບໍ່? ມັນເປັນບໍ່ຫຼໍ່ ແຕ່ວ່າຢ້ານເຂົາໄລ່ໜີແຄ່ເມືອແບບນັ້ນ. ເຈົ້ານະຢ້ານເຂົາໄລ່ໜີ? ເອີ ຢ້ານເຂົາໄລ່ໜີ. ໃຜຊິໄລ່? ຈັກແລ້ວເນາະ ຈັກນຳຫົວໃຈຜົວ ຈັກແລ້ວ ມັນບໍ່ດີກໍມັນໄລ່. ຄັນເຈົ້າບໍ່ດີເຂົາໄລ່ ເອີ ກໍແມ່ນຂອງເຂົາແລ້ວ. ອ້າວ ເຂົາບໍ່ໄດ້ຫຼິ້ນຫຍັງເນາະ. ເຂົ້າໃຈແລ້ວ ເພາະວ່າດິນເປັນດິນຜົວເດ້. ເອີ ດິນຜົວ ມັນແມ່ນດິນຂ້ອຍ. ເອີ ດິນຜົວແລ້ວ ຄັນວ່າຜົວບໍ່ມັກ ຜົວຮ້າຍແລ້ວໄລ່ໜີກໍໄດ້ນະ. ເອີ ແມ່ນ ຄວາມໝາຍຂອງເພິ່ນ. ເປັນຈັ່ງຊັ້ນເນາະ. ແມ່ນ ພຸ້ນດິນຂ້ອຍທາງນັ້ນ ທາງນັ້ນ. ດິນໃຜນະ? ດິນຂ້ອຍນັ້ນທາງ ດິນເຈົ້າຫຼືດິນແມ່ເຈົ້າ? ດິນຂ້ອຍເອງ. ມີຄືກັນຊະບໍ່? ໂດຍ ຫາກແຕ່ວ່າຂ້ອຍຂາຍ. ຂາຍແຫຼະ ຂາຍຍ້ອນລູກນີ້ເດ້ນີ້. ຂາຍຍ້ອນລູກ. ໂອ້ ຂາຍປົວລູກ. ປົວລູກ ເອີ ລາວຂາຍມາປົວລູກລາວ. ປົວນີ້ຂາຍເທົ່າໃດດິນມາປົວລູກ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ໂອ້ ກໍຖືວ່າດິນ ລ້ານໃຫຍ່ ອັນນັ້ນດິນຂ້ອຍກວ້າງ. ລ້ານບາດພຸ້ນນະ. ລ້ານໜຶ່ງກີບ. ລ້ານໜຶ່ງກີບ. ຄືຖືກແທ້? ຄົນບ້ານຊື້. ເອີ ໂອ້ຍ ເຂົາຊື້ຖືກແທ້ອັນນີ້. ອັນນີ້ເຂົາມີເງິນກໍໄປສົ່ງຄືນກໍໄດ້. ອໍ ເອີ ແບບນັ້ນ ແບບພີ່ນ້ອງເອງເດ້. ສົ່ງກໍຕ້ອງມີດອກແນ່ນອນ. ພີ່ນ້ອງ ມີແລ້ວ. ບໍ່ມີ. ອອກດອກບໍ່ຈັກ? ບໍ່ມີ ບໍ່ມີ. ຈັກແລ້ວເນາະ. ບໍ່ ບໍ່ມີ ບໍ່ມີດອກ. ຈັກປີຈັກເດືອນແລ້ວ ດິນນະ? ດິນ ເຈົ້າຂາຍນະຈັກເດືອນແລ້ວ? ແມ່ນ. ຍັງບໍ່ທັນຮອດເດືອນນະ. ໂອ້ ບໍ່ທັນຮອດກວ່າແລ້ວເນາະ ລູກກໍຈົນດີແລ້ວ. ເຈົ້າເອົາເງິນອອກດອກບໍ່ຈັກ? ບໍ່. ຫຼືວ່າໄປເອົາເງິນ ເອົາດິນໄປຈຳໄປຄ້ຳໄວ້ນັ້ນນີ້ບໍ່? ບໍ່. ຄັນເຈົ້າບໍ່ມີເງິນໄປຄືນນີ້ ເພິ່ນກໍຊິເອົາເລີຍເດ້ດິນນະເນາະ. ເອີ ຄັນເຈົ້າບໍ່ມີເງິນຄືນ ເຂົາເອົາເລີຍ. ຄັນມີນັ້ນກໍໃຫ້ຊື່ໆ ວ່າໃຫ້. ທັງ ແມ່ນ ດິນຄົນນັ້ນແຫຼະ ນ້ອງຂ້ອຍມານັ້ນ ປູກເຮືອນຕອນນັ້ນ. ແປນໄວ້ນີ້ບໍ່? ແປນໝົດເລີຍ ແບບນີ້ ແບບນີ້ແຫຼະ ມັນທ່ຽງ. ເອີ ແບບວ່າຈຳໃຫ້ເອື້ອຍນ້ອງ. ແມ່ນ. ຈຳແບບວ່າລູກບໍ່ສະບາຍແລ້ວກໍຈຳເຂົາເອົາດິນ. ບໍ່ມີເງິນເນາະ. ໂດຍ. ບໍ່ມີເງິນ ບໍ່ແມ່ນວ່າລາວຂາຍ. ເໝືອນກັບຈຳນະ ບໍ່ມີເງິນ ແມ່ນ ບໍ່ມີເງິນໄປໄຖ່ເຂົາ ເຂົາກໍເອົາເລີຍ ເວົ້າໄປເຊື່ອ. ໂອ້ຍ ຊິໄດ້ຕັດສຽງຕົວນັ້ນອອກກ່ອນ. ສຽງຕົວໃດ? ສຽງຕົວລາວເວົ້າ. ໄປນະ. ກວ້າງສ່ຳດິນຜົວເຈົ້າຢູ່ບໍ່ ສາວທອງ? ດິນຜົວຂ້ອຍນ້ອຍ ຂ້ອຍກວ້າງ. ກວ້າງກວ່າອີກ? ໂດຍ. ເຮັດແນວໃດບາດນີ້ພີ່ນ້ອງ? ດິນສາວທອງນະມີຢູ່ ແຕ່ວ່າ ໄປຈຳ ໄປຈຳນຳນຳພີ່ນ້ອງແລ້ວ ຈຳນຳກໍບໍ່ໄດ້ຫຼວງຫຼາຍໆດອກ ລ້ານກີບວ່າຊັ້ນ. ແຕ່ວ່າເຂົາຊິອອກດອກຢູ່ແລ້ວ. ຕ້ອງໄດ້ອອກ ແຕ່ວ່າຈັກແລ້ວຕອນນີ້ມັນຍັງບໍ່ທັນເຖິງເດ້. ຄັນອອກກໍຊິບໍ່ຫຼາຍ. ແມ່ນ. ຖ້າເປັນປີໄປແລ້ວ ເພິ່ນໄລ່ໄປໃນໃໝ່ໂລດໄດ໋ ສາວທອງ. ໂດຍ. ຈາກລ້ານໜຶ່ງຊິເປັນ 2 ລ້ານ 3 ລ້ານໄປໄດ້ບາດນີ້. ແຕ່ວ່າໃບຂອບທອງຢູ່ນຳໃຜ ໃບຕາດິນນະ? ຢູ່ນຳຂ້ອຍ. ຍັງຢູ່ນຳເຈົ້າຕອນນີ້? ໂດຍ. ຍັງມີບໍ່ນີ້ນະ? ມີ. ຢູ່ໃສນີ້? ຢູ່ເຮືອນ. ຢູ່ເຮືອນ. ອໍ ເຮືອນຢູ່ໃສສາວທອງ? ນີ້ແຫຼະ. ໂອ້ ຢູ່ເຮືອນຫຼັງນີ້ເນາະ. ໂດຍ. ແຕ່ວ່າມັດຈຳເຂົາໄປກ່ອນ. ມີເງິນຍາມໃດກໍໄປໄຖ່ເອົາ. ໂດຍ. ແມ່ນເຈົ້າຄືບໍ່ໄປໄຖ່ຊະ ບ່າວຈ້ອຍເອົາເງິນໃຫ້ມື້ນັ້ນ? ອ້າວ ຊື້ເຄື່ອງລູກ ຊື້ເຄື່ອງຜົວ ເບິດແລ້ວ. ໝົດ ຊື້ເຂົ້າ. ໂອ້ ເບິດ. ຊື້ໝອນ. ຊື້ໝອນ. ເບິດເນາະ. ຊື້ສາດ. ຊື້ສາດອີກເດ້ ຊື້ແປ້ງນົວ. ມີແຕ່ແນວຊື້. ມີແຕ່ແນວຊື້. ຕອນນີ້ເຫຼືອຈັກກີບສາວທອງ? ເຫຼືອນີ້ ຍັງເຫຼືອ 50. ເຫຼືອ 50 ກີບ. ໂດຍ. ນີ້ແລ້ວເລີຍ ຄັນໃຫ້ປະກັນໄພນີ້ບໍ່ມີເລີຍ. ເຫຼືອເງິນ 50 ກີບເນາະ. ຊື້ເຂົ້າຊື້ນ້ຳ ຊື້ນັ້ນຊື້ນີ້ກໍໝົດແລ້ວເນາະ ເສື້ອຜ້າໜ້າແພ ບັດເຈົ້າຂອງໄດ້ຕົວດຽວເດ້. ແມ່ນບໍ່? ເຈົ້າຂອງໄດ້ຈັກຊຸດ ເຈົ້າຂອງ? ຄົນດຽວ ຊຸດດຽວນັ້ນແຫຼະ. ຊຸດດຽວ ກໍຄົນລະຊຸດ ຄົນລະຊຸດ ຄົນລະຊຸດ ກໍໝົດແລ້ວເງິນຊ່ຳນັ້ນ ເນາະ. ເຂົ້າອີກເດ້ ຈະຕ້ອງ 6 ແສນ ເທົ່າໃດນະ ເຂົ້າຊອບໜຶ່ງ ຈະຊື້? 7 ແສນ. ຊື້ຢູ່ນີ້ນະບໍ່? ໂດຍ. ແພງ. ແພງ. ເຂົ້າແຖວບ້ານ. ກິນແລ້ວບໍ່ເຂົ້ານະ ຫຼືຍັງ? ຍັງ. ໂອ້ ກິນເຂົ້າໄປຂໍ. ກິນເຂົ້າໄປຂໍກ່ອນ. ເຈົ້າຊື້ຍັງບໍ່ໄດ້ກິນ? ໂດຍ. ຫາກຢູ່ໃນເຮືອນນີ້ເນາະ ເຂົ້າເນາະ. ບໍ່ ໄວ້ໃຫ້ເຮືອນປ້າ ຢ້ານເຂົາລັກນັ້ນເດ້. ອັນນີ້ມັນບໍ່ມີຝາ ບໍ່ຢູ່ ເຂົາເອົາໄປໝົດ. ກໍຄືມື້ນີ້ ຄືທາງເຮົານີ້ມາແຈ້ງຂ່າວດີຊື່ໆເນາະ. ແມ່ນ ມາແຈ້ງຂ່າວດີໄວ້ ໃຫ້ນາງທອງດີໃຈ. ດີໃຈແລ້ວ. ດີໃຈເນາະນາງທອງ. ໂດຍ. ເອົາເງິນໃຫ້ຫຼານໄປຊື້ຂະໜົມກ່ອນ. ເອົາຢູ່ບໍ່ນາງນ້ອຍ? ເອົາບໍ່ນາງ? ນາງນ້ອຍ. ເຮັດແນວໃດ? ເຮັດແນວໃດ? ຖູເອົາ. ຖູກ່ອນ. ໂອ້ຍ ບອກລູກແດ່ເດີ ຖູຫັ້ນເດີ. ໂດຍ. ບອກ ຖູດູ ຖູດູ ຖູ ຖູ ຖູລະ ຖູ ຖູ. ພາລູກເຮັດດູ. ຖູ ຖູ. ເອົາ ໃຫ້ເຈົ້າຢູ່ດີມີແຮງ. ລາວປາກບໍ່ໄດ້ເລີຍ. ໃຫ້ເຈົ້າຢູ່ດີມີແຮງ ເຈົ້າປາກກ້ຽງປາກ ແນວໃດກໍ ປາກກ້ຽງ ປາກກ້ຽງປາກຄ່ອງໄວໆເດີ. ໂດຍ. ກິນໄວນາງ. ໂດຍ. ເນາະ. ເອົາ ພີ່ນ້ອງເອີຍ ຈົບຄລິບແລ້ວບໍ່ຈ່ອຍ? ໂດຍ. ມັນ 3 ໂມງປາຍແລ້ວຕອນນີ້. ແມ່ນໆໆ ກໍມາແຈ້ງຂ່າວດີ. ໂດຍ ຈົບຄລິບໄດ້ສ່ຳນີ້ແຫຼະເນາະ. ຂອບຄຸນ ຂອບຄຸນ FC ຖ້າເກີດຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເບິ່ງມາຊົມເພີ່ມເຕີມ ກໍຢາກຊ່ວຍເຫຼືອ ຫຼືວ່າຢາກສະໜັບສະໜູນເນາະ ໃນການນີ້ແຫຼະ ຊີວິດປະຈຳວັນຂອງສາວທອງເພິ່ນເນາະ ເຮືອນຊານລຳແຕກ ຢ່າງທີ່ເຫັນນີ້ເນາະ ຂາດເຂີນຫຼາຍອັນຫຼາຍແນວ. ຄືດິນຕອນນີ້ກໍເປັນໜີ້ເປັນສິນ ເຂົາບໍ່ມີເງິນໄປໄຖ່ໄປທວງຄືນແນວນີ້ນະ. ຖ້າເກີດວ່າຊິລ້າງຊິລໍໄວ້ນີ້ຫຼາຍເດືອນຫຼາຍປີໄປ ມັນກະ ເພາະວ່າເຈົ້ານີ້ຊິຫາໂອກາດໄດ້ເອົາຄືນຍາກຢູ່ ເພາະວ່າມັນຊິເພີ່ມຂຶ້ນ ເພີ່ມຂຶ້ນຕະຫຼອດໄດ໋ເງິນນີ້ ເຊື່ອບໍ່? ໂດຍ. ມັນເປັນແນວນັ້ນໄດ໋ ເຈົ້າບໍ່ມີເງິນໄປໄຖ່ຄືນ. ຄືຕອນທີ່ໄປເອົາເງິນນະ ມີກຳນົດກັນຢູ່ບໍ່ວ່າຈັກເດືອນ? ມີ. ໄດ້ສັນຍາກັນຢູ່ບໍ່? ໂດຍ. ຈັກເດືອນເຈົ້າວ່າ? ສາມ. 3 ເດືອນແລ້ວຊິເອົາໄປຄືນ. ໂດຍ. ຕອນນີ້ບໍ່ທັນຮອດເນາະ. ໂດຍ. ຖ້າເກີນຫັ້ນຄືວ່າເຂົາເອົາເລີຍ ແມ່ນບໍ່? ແມ່ນ. ອໍ. ຄັນບໍ່ເອົາເຂົາກໍຊິເວົ້າໄປຫຼາຍໄມ້ບາດຈ່ອຍ. ເງິນກໍຊິເພີ່ມຂຶ້ນ. ແມ່ນ. ໂອເຄ ໂອເຄ ບໍ່ຫຼາຍ ເຮົາກໍຊິໄດ້ຈົບຄລິບ ພີ່ນ້ອງເອີຍເນາະ. ແມ່ນໆ ແມ່ນ ແບ່ງປັນກັນ. ສະບາຍດີສາວທອງ. ສະບາຍດີສາວທອງ. ໂດຍ ໂດຍ. ສະບາຍດີນະ. ສະບາຍດີນະແມ່ນາງ. ສະບາຍດີ. ໂດຍ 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 ໂດຍ. ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານແປ້ນເພິ່ນເນາະ ກະນີ້ແຫຼະ ຖ້າສາວທອງເພິ່ນກໍຍັງຕິດໜີ້ຄ່າດິນພີ່ນ້ອງເອີຍເນາະ. ເພິ່ນເອົາເງິນເຂົາມາປົວລູກ ພີ່ນ້ອງເອີຍ ກໍເອົາດິນໄປຈຳນອງ ຈຳນຳມາໄດ້ ພີ່ນ້ອງເນາະ ກໍເຂົາກໍໃຫ້ໄຖ່ເອົາ ຄັນວ່າເກີນຫັ້ນເຂົາກໍຊິອອກດອກ ຫຼືວ່າແນວໃດນີ້ແຫຼະ ບໍ່ຮູ້ຈັກນຳເພິ່ນຄືກັນ ພີ່ນ້ອງ ຕ້ອງໄປຖາມກ່ອນ ພີ່ນ້ອງເນາະ. ເຮົາກໍຍັງບໍ່ຮູ້ເລີຍເນາະ ວ່າເລື່ອງດິນເລື່ອງດອນເພິ່ນວ່າເປັນຈັ່ງໃດ ເພິ່ນວ່າເພິ່ນມີເນາະ ແຕ່ວ່າຕອນນີ້ກໍເປັນດິນແບບເປັນທີ່ເປັນທາງຂອງຄົນອື່ນຫັ້ນແຫຼະ ພີ່ນ້ອງເນາະ ເປັນວ່າຕິດໜີ້ຕິດສິນເພິ່ນ. ໂອເຄ ພີ່ນ້ອງເນາະ ຄລິບນີ້ກໍທາງບ່າວຈ່ອຍກໍບໍ່ມີຫຍັງຫຼາຍເນາະ ຖ້າຜິດພາດໄປກໍນີ້ແຫຼະ ບ່າວຢຳເລີຍ ພີ່ນ້ອງ ບ່າວຢຳ ບ່າວຢຳ ເອົ້າ ບ່າວຢຳຫາຍ ເຫັນແຕ່ເກີບ ບ່າວຢຳຫາຍໄປໃສວະ? ໂອເຄເດີ ພໍ່ແມ່ພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳ ຖ້າວ່າເວົ້າຜິດຕົວໃດກໍຂໍໂທດຂໍອະໄພພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ. ຄລິບນີ້ກໍຊິບໍ່ມີຫຍັງຫຼາຍ ຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງ ສະຫວັດດີ ແລະ ສະບາຍດີ.